ໂດຍ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາທຸ ສະກິດາມິ ສະຮູເປ ເກເປ ວາງເສັ້ນນີ້ ຫຍັບເຂົ້າມາ ຫຍັບເຂົ້າໄປໃກ້ໆເພິ່ນແດ່ ໂອ້ຍ ຢ່າຢ້ານນະ. ມືໜຶ່ງຂຶ້ນ ວ່າຕາມຫຼັງ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ວັນນີ້ ພວກຂ້ານ້ອຍທັງຫຼາຍ ທີ່ມີຊື່ວ່າ ນ້ອງໂອບໍ? ໂດຍ. ນ້ອງໂອ ໄດ້ນ້ອມນຳມາ ວັດຖຸທານ ໝາຍມີ ຂັນຫ້າ ປັດໄຈ 100,000 ກີບ ຕົ້ນກະລະພຶກໜຶ່ງຕົ້ນ 300,000 ກີບ ທີ່ມີຜູ້ໃຫຍ່ໃຈບຸນ ໄດ້ມາທຳບຸນໃຫ້ແມ່ນ້ອງໂອ ຊື່ແມ່ແຕ໋ວ ທີ່ລ່ວງລັບ ຢູ່ບ້ານດົງໝາກແງວ ຢູ່ບ້ານດົງໝາກແງວ ທີ່ລ່ວງລັບໄປແລ້ວນັ້ນ ຂໍຈົ່ງມາຮອມຮັບຈັບເອົາ. ຍົກຂຶ້ນ ຍົກຂຶ້ນມາ. ຍົກຂຶ້ນເຄນໃຫ້ເພິ່ນນັ້ນແຫຼະ. ຂຶ້ນມາ. ເຄນໃຫ້ເພິ່ນຕົ້ນນະ. ເອົາ ຮັບພອນ ຢາດນ້ຳ. ຢາດນ້ຳ ບາດນີ້ອຸທິດບຸນກຸສົນໃຫ້ທັງແມ່ເຈົ້າຫັ້ນແລ້ວ. ຢາດລົງຂັນນີ້ ຊິໄປຢຽບໄປໃສ່. ເອົາ. ເອົາ ພີ່ນ້ອງເອີຍ ກໍຖືວ່າຕອນນີ້ກໍເດີນທາງມາເຖິງພະທາດອີຫັງ ເມືອງນະຄອນໄກສອນ ແຂວງສະຫວັນນະເຂດແລ້ວ ພີ່ນ້ອງເອີຍ. ເປັນອີກທາດໜຶ່ງທີ່ຜູ້ຄົນປະຊາຊົນລາວເຮົານັບຖືເນາະ ພີ່ນ້ອງເນາະ. ຈະມີສອງແຫ່ງພະທາດທີ່ບ່າວແອນເຄີຍໄດ້ໄປ ແລະ ພະທາດໂພນ ແລ້ວກໍພະທາດອີຫັງນີ້ແຫຼະເນາະ. ເພາະວ່າເຮົາໄປໄກບໍ່ໄດ້ຫັ້ນນະ. ເຊິ່ງມື້ນີ້ກໍນີ້ແຫຼະ ພານ້ອງໂອມາທຳບຸນ ກໍມາຮອດເປັນທີ່ລຽບຮ້ອຍເນາະ. ນີ້ກຳລັງພາກັນລົງລົດ ພີ່ນ້ອງເອີຍ. ລົງລົດແລ້ວບາດນີ້. ເອົາ ສະບາຍດີສາວໄລ. ສະບາຍດີນ້ອງໂອ. ໂອ້ ຕິດຄໍອີກເນາະ. ມາທຳບຸນ. ເອົາດອກໄມ້ບໍ່ມາທຳບຸນ ຫຼືວ່າເຮົາເຂົ້າໄປ ອັນ ມີແຕ່ຢູ່ນີ້ກັບເພິ່ນຫັ້ນແຫຼະ ທາງນອກ ເຮົາ ທາງໃນບໍ່ມີ. ຢາກເຮັດຕົ້ນໃຫ້ເພິ່ນຫັ້ນນະ. ເຮັດຕົ້ນບໍ່? ຕົ້ນກໍເຂົ້າມາຢູ່ໃນພຸ້ນແຫຼະ. ເຂົ້າມາຢູ່ໃນພຸ້ນແຫຼະເນາະ. ແມ່ນ. ຈັກແລ້ວເອົາດອກບົວ ເອົາດອກບົວໄປໄຫວ້ກ່ອນ. ໃນເຂົ້າຄືກັນ. ຄູ່ເທົ່າໃດນີ້? ມັດ 10,000. ໂອ້ ດອກບົວຂາວພີ່ນ້ອງ. ເລືອກເອົາກໍໄດ້. ໄປຈຸດນະ 30. ເອົາ ດຽວບ່າວແອນກໍຊິເອົາ. ນ້ອງໂອຊິເອົາບໍ່ ຫຼືບໍ່ເອົາ? ເອົາຕົງຂ້າງໃນນະ ນີ້ບໍ່? ນີ້ແຫຼະ ເອົາຕົວນີ້ແຫຼະກໍໄດ້ຊະ. ເຈົ້າດຽວກັນບໍ່ ຫຼືຄົນລະເຈົ້າ? ເຈົ້າດຽວກັນ. ຂາຍລວມເນາະ. ແມ່ນ. ມາ ມາ ນ້ອງໂອມເອົານີ້. ເອົາລະວະນີ້ນະ ເອົາລະວະ. ເອົາ ບ່າວແອນເອົາລະຄູ່ໜຶ່ງ. ເຈົ້າເອົາແລ້ວບໍ່? ເອົາແລ້ວ ເຈົ້າຊິເອົາກໍເອົາ. ເອົາແຕ່ນັ້ນແຫຼະ. ເອົາຄົນລະຄູ່ ຄູ່ໃຜຄູ່ມັນ. ແມ່ນ. ເອົາຕົວນີ້ໜຶ່ງ ແລ້ວກະນີ້ໜຶ່ງນະ. ນີ້ບ່າວແອນເອົາແລ້ວນີ້ ນີ້ ເອົາ ເຈົ້າກໍເອົາໃໝ່ເນາະ. ໄປເອົາຕົວນັ້ນ. ເລືອກເອົາເລີຍ ມັກດອກອັນໃດກໍເອົານະ ແຕ່ວ່າບ່າວແອນມັກດອກບົວ. ດອກບົວນີ້ເປັນດອກທີ່ ໂອ້ ພະພຸດທະເຈົ້າເພິ່ນຍັງມີດອກບົວເລີຍຢູ່ຂ້າງໆເພິ່ນ. ນີ້ເດ້ ເອົາຕົວນີ້ກ່ອນຊະລູກ. ກ ລູກຫຼານ ເອົ້າ ນີ້ເດ້ ນີ້ເດ້ ຄືນັ້ນແຫຼະ. ຄືວ່າ ເພິ່ນເອົາບໍ່ຄື ເອົາບໍ່ຄືໄດ໋ ບໍ່ແມ່ນເອົາຄືໄດ໋ ເອົາບໍ່ຄື ເອົາບໍ່ຄືໝູ່. ນີ້ແຫຼະ ຄົນກໍຊິໄດ້ສວຍງາມຄືດອກບົວ ດັ່ງດອກບົວນີ້ແຫຼະ ແມ່ນ ງາມຄືດັ່ງດອກບົວນີ້ແຫຼະ ສອງອັນແລ້ວ. ສອງຄູ່ບໍ່? ແມ່ນ ຈົນໜ້ອຍຂ້ອຍໄດ້ກຳໄລເດ້ນີ້. ເອີ ຂອບໃຈ ຂອບໃຈ ທຳບຸນ. ແມ່ນ ມາທຳບຸນ ເນາະ ສັດຊື່ເນາະ. ຂ້ອຍບໍ່ເອົາໄດ໋ ຕ້ອງສັດຊື່ໄດ໋. ຊິເຂົ້າໄປທຳບຸນແລ້ວ ຊິໄປເອົາຂອງແມ່ຄ້າໄປແລ້ວ ໂອ້ ບໍ່ໄດ້ຫັ້ນນະ. ບໍ່ແມ່ນບໍ່ໄດ້ປ່ອຍອີ່ຫຍັງບໍ່? ທຳບຸນຊະກ່ອນຕິ ຈັ່ງປ່ອຍ. ເອົາເລີຍ ຄັນຊັ້ນເຈົ້າກໍໄດ້ອອກມາອີກ. ຄຸເທົ່າໃດນີ້ນະ? 120,000. ປາໂທ້ ແພງແທ້ ໂອ້ຍ ດຽວເຂົ້າໃນກ່ອນຊະ ດຽວເຂົ້າໄປຄິດເບິ່ງກ່ອນຊະ ໄປ ໄປ ດຽວເຂົ້າໄປຄິດກ່ອນ ໂອ້ ຂ້ອຍຊິລ້ຽງອຽນນີ້ແຫຼະ ຂາຍບັດນີ້ນະ ໂອ້ຍ ມີເມຍແລ້ວ ຫຼຸບບາດນີ້ ລູກເຂີຍ ນີ້ແຫຼະນ້ອງໂອ ນີ້ ອັນນີ້ຫາໄຫວ້ພະທາດກ່ອນເນາະ. ຍັງວັນນີ້ວະ ໃຫ້ດອກຊ້ອນ ເນາະ. ໃຜ? ໂອ້ ຂ້ອຍລືມເບິ່ງເນາະ ຫົວບໍ່ແຫຼມນີ້ມັນຕ້ອງ ໂອ້ ຫົວແຫຼມ ຫົວຫຼັກຫົວແຫຼມ ໂອ້ ກະຢ່າມັນຂຶ້ນຢູ່ທີ່ໃຈຫັ້ນນະ ລືມເບິ່ງ ລືມເບິ່ງ ເອົ້າ ໂອ້ຍ ມັນອັນນັ້ນ ເຂົາມ່ວນເຂົາແລ້ວມັນມາ ນີ້ລະພີ່ນ້ອງເອີຍ ຮອດແລ້ວໄດ໋ ບໍ່ໄດ້ຖ່າຍດອກ ນີ້ເດ້ ຮອດແລ້ວນ້ອງໂອ ຊິມາຂໍພອນອີ່ຫຍັງເດ້ມື້ນີ້ ປ້າ ຕ້ອງຫຍ້າດົກແທ້ ລ້ຽງງົວເດ້ເນາະ ຮອດລຽບຮ້ອຍພີ່ນ້ອງເອີຍ ເອົາມາຢືມແຄບຊັ້ນແດ່ບາດໜຶ່ງ ຍ່າງມາພີ້ ເອົາແຄບຊັ້ນກ່ອນຈັກບາດຈັກໃດ ໜຶ່ງ ສອງ ສາມ ເຫັນເບິດເນາະ ໜຶ່ງ ສອງ ສາມ ໂອ້ ເຫັນເບິດເນາະ. ມາທຳບຸນເປັນຮອບສອງເນາະ. ເຮົາຕ້ອງພາເພິ່ນໄປເຮັດຕົ້ນກ່ອນຕິ ຈັ່ງເຂົ້າມາໄຫວ້. ແມ່ນ ຖາມມັນ ໃສຄູບາອາຈານເພິ່ນ ຜູ້ແລຜູ້ນັ່ງ ນີ້ໆ ໄປຖາມເພິ່ນພີ້ ແນວມັນຕ້ອງ ເຮົາຕ້ອງເຮັດຕົ້ນກ່ອນເນາະ. ນີ້ໆ ຖາມຜູ້ເຖົ້ານີ້ ນົກພິລາບ ນີ້ໆ ເຂົ້າໄປຖາມທາງເພິ່ນນັ່ງນີ້ກໍໄດ້ແຫຼະ ໄປນ້ອງໂອດ ເຂົ້າໄປ. ສະບາຍດີພໍ່ ພໍດີວ່າເຮົາຢາກມາເຮັດຕົ້ນອັນນີ້ຫັ້ນນະ. ເຮັດຕົ້ນໃດ ຖວາຍທາດ ຖວາຍແບບວ່າເພິ່ນຢາກອຸທິດບຸນກຸສົນຫາທາງແມ່ເພິ່ນນີ້ນະ. ມີແຕ່ວ່າອັນຜູ້ໃຫຍ່ໃຈບຸນຫັ້ນນະ ຜູ້ໃຫຍ່ໃຈບຸນຂຽນວ່າ ຜູ້ໃຫຍ່ໃຈບຸນ ທຳບຸນໃຫ້ແກ່ແມ່ຂອງນ້ອງໂອ. ທຳບຸນໃຫ້ແມ່ຂອງນ້ອງໂອ. ແມ່ເພິ່ນ ແມ່ແຕວເນາະ. ເບິດເທົ່ານັ້ນແຫຼະ ກໍມີແຕ່ວ່າທາງອັນເຈົ້າອວຍພອນໃຫ້ເລີຍກະຫັ້ນນະນະ. ແມ່ເພິ່ນໄດ້ລ່ວງລັບໄປ. ແມ່ນ ເພິ່ນໄດ້ລ່ວງລັບໄປ ເພິ່ນຢູ່ບ້ານດົງແງວ ແມ່ແຕວບ້ານດົງແງວ ເພິ່ນໄດ້ລ່ວງລັບໄປແລ້ວຫັ້ນນະ. ຄັນໂຕນີ້ເຮົາກໍໃສ່ບໍ່ພໍ? ເອົາ ນ້ອງໂອຈັບຊະ ຢ່າໃຫ້ເຫັນມັນມືໄດ໋. ເອົາ ດຽວໃຫ້ນ້ອງໂອໄປເອົາໃສ່ກໍໄດ້ຊະ. ເຈົ້າໄດ້ໃສ່ ເອົາປຸ້ນກໍໄດ້ ຢາກໃສ່. ເອົາ ຈັບ ຈັບ ເບິ່ງ ເບິ່ງ ເອົາ ດຽວໃສ່ຕົ້ນສັກ 300,000 ກໍໄດ້ ດຽວໃຫ້ໃສ່ຄັນ 100,000 ຫັ້ນນະ. ເອົາໃສ່ ເໜັບໃສ່ອັນນັ້ນແຫຼະ ທາງພໍ່ເພິ່ນວ່າເໜັບໃສ່ອັນນັ້ນກໍໄດ້ ມັນກໍບໍ່ໄດ້ຍາກຫ້ອຍຫັ້ນນະ. ເອົາໂຕນີ້ເອົາໃສ່ຄັນເດີ 100,000. ໂຕນີ້ພາເຈົ້າໄປຕັດຜົມໂຕນີ້. ຕູ້ລຳນີ້ເອົາເຂົ້າແດ່ ມັນບໍ່ໄດ້ ບໍ່ ບໍ່ຕ່າງຫາກ ບໍ່ຕ່າງຫາກ. ຜູ້ໃດຢາກປະກອບສ່ວນເນາະ ກໍໄດ້ມາຮອດມາເຖິງແລ້ວ ກໍແມ່ນທາງຄະນະກຳມະການໜ່ວຍໂຄສະນາເນາະ ກໍເນາະ. ເຈ້ຍເອົາໃຫ້ເພິ່ນ. ອັນນີ້ຄືເພິ່ນກໍຕຳບຸນເນາະ ກໍມາຮອດມາເຖິງແລ້ວ ເຮົາກໍໄດ້ໄປບຸນ. ເອົາ ກາບເພິ່ນ. ຍົກຂັນຂຶ້ນເຖົ້າ. ປ່ຽນເປັນຂັນຫ້າຊະ ຂັນຫຍັງອັນນີ້ ເພິ່ນເຮັດແນວໃດ? ໄປເອົາຂັນຫ້ານ້ອງໂອ. ນີ້ ນີ້ ມີຢູ່ນີ້ ຕົວນີ້ຊະ. ໂດຍ ໂດຍ ເອົາ ຍໍຂຶ້ນ. ຮວມຢູ່ນີ້ກໍໄດ້. ໂດຍ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາທຸ ສະກິກາມິ ສະຮູເປ ເກ ເຕ ສິຂາ ຣະຕະເຕ ຈັນທະ ຕິເຕ ວິມາເນ ທີເປ ຣະເຕ ຈະກາເມ ນະໂລ ອະນາຄາເນ ຍາ ເທວະສາລະຕະ ເນາະ ບ້ານດົງໝາກແງວ ເນາະ ກໍທຸກຄົນ ທຳມະສະວັນນະກາໂລ ອາຍັງ ພະທັນຕະ ທຳມະສະວັນນະກາໂລ ອາຍັງ ພະທັນຕະ ການຫາບາລະມີເນາະ ເອົາເປັນຄົນແກ່ທາງຈິດເດີເນາະ ທີ່ຈະໄດ້ຕົກລົງເນາະ ທ່ານຜູ້ເຈົ້າໄດ້ເຂົ້າໂລກເນາະ ຂໍອະນຸໂມທະນາ ແມ່ນ ເນາະ ຄືຍັງບໍ່ພາດເປັນກຳລັງໃຈ ປົກປ້ອງລູກຫຼານ ນ້ອງໂອ ລູກຫຼານຢູ່ດີມີແຮງ ຂໍໃຫ້ມີໂຊກມີໄຊ ເຮັດຫຍັງທຳຫຍັງ ປາດຖະໜາສິ່ງໃດຂໍໃຫ້ໄດ້ສົມຫວັງເນາະ ມີບັນດາສຸຂະພາບໝັ້ນຍືນ ໝັ້ນຍືນ ເນາະ ຢາກມາຕໍ່ຍອດຢູ່ໃນເດີ ຫຼືວ່າມາຝາກຝັງນຳຄະນະກຳມະການຂອງເຮົາເນາະ ມາໄດ້ຢູ່ໃນເດີ ແລະ ຈິດໃຈໃສ່ສັດທາເນາະ ເນາະ ໜ້ອຍຫຼາຍບໍ່ໄດ້ວ່າກັນເດີເນາະ ເອົາມາເຖິງແລ້ວກໍເຊີນຢູ່ໃນເດີ ສາທຸ ວາງຂັນລົງ ວາງຂັນລົງ ວາງເສັ້ນນີ້ ຫຍັບເຂົ້າມາ ຫຍັບເຂົ້າໄປໃກ້ໆເພິ່ນແດ່ ໂອ້ຍ ຢ່າຢ້ານນະ ມືໜຶ່ງຂຶ້ນ ວ່າຕາມຫຼັງ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາທຸ ສຸດທິນັງ ວັດຕະເມທານັງ ທານັງເມ ປະລິສຸດທັງ ນິບພານັງ ປະລະມັງສຸຂັງ ນິບພານະ ປັດຈະໂຍ ໂຫນຕຸ ມາຮອດ ເຊົ້າວັນນີ້ ພວກຂ້ານ້ອຍທັງຫຼາຍ ທີ່ມີຊື່ວ່າ ນ້ອງໂອບໍ? ໂດຍ ນ້ອງໂອ ໄດ້ນ້ອມນຳມາ ວັດຖຸທານ ໝາຍມີ ຂັນຫ້າ ປັດໄຈ 100,000 ກີບ ຕົ້ນກະລະພຶກໜຶ່ງຕົ້ນ 300,000 ກີບ ທີ່ມີຜູ້ໃຫຍ່ໃຈບຸນ ໄດ້ມາທຳບຸນ ໃຫ້ແມ່ນ້ອງໂອ ຊື່ແມ່ແຕ໋ວ ທີ່ລ່ວງລັບຢູ່ບ້ານດົງໝາກແງວ ຢູ່ບ້ານດົງໝາກແງວ ທີ່ລ່ວງລັບໄປແລ້ວນັ້ນ ຂໍຈົ່ງມາຮອມຮັບຈັບເອົາ ຖ້າໄດ້ຮັບແລ້ວ ຈົ່ງໄປເກີດດີເຖິງສຸກ ຖ້າຫາກວ່າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຈົນຕາບຕໍ່ເທົ່າ ເຂົ້າສູ່ນິລະພານ ໃນກໍຂ້າເທີນ ສາທຸ ຂໍສ່ວນບຸນ ສ່ວນກຸສົນທັງຫຼາຍ ມາຄ້ຳມາຊູ ມາເອື້ອມມາອວຍ ໃຫ້ພວກຂ້ານ້ອຍທັງຫຼາຍ ພ້ອມດ້ວຍເຈົ້າພາບເຈົ້າສັດທາ ມີແຕ່ຄວາມສຸກ ຄວາມຈະເລີນ ປາດຖະໜາສິ່ງໃດ ກໍຂໍໃຫ້ໄດ້ ສົມດັ່ງຄຳມັກ ຄຳປາດຖະໜາ ໝົດທຸກຕົນທຸກຄົນ ດ້ວຍກໍຂ້າເທີນ ສາທຸ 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 ອະນຸໂມທາມິ ສາທຸ ຍໍຂຶ້ນ ຍໍຂຶ້ນ ຍົກຂຶ້ນ ຍົກຂຶ້ນມາ ຍົກຂຶ້ນເຄນໃຫ້ເພິ່ນນັ້ນແຫຼະ ຂຶ້ນມາ ເຄນໃຫ້ເພິ່ນຕົ້ນນະ ເອົາ ຮັບພອນ ຢາດນ້ຳ ຢາດນ້ຳ ບາດນີ້ອຸທິດບຸນກຸສົນໃຫ້ທັງແມ່ເຈົ້າຫັ້ນແລ້ວ ຢາດລົງຂັນນີ້ ຊິໄປຢຽບໄປໃສ່ ເອົາ ຍົກ ຍົກຂຶ້ນເບື້ອງໜຶ່ງ ແມ່ນ ຍະຖາ ວາຣິວະຫາ ປູຣາ ປະຣິປູເຣນຕິ ສາຄາຣັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາເຕ ພະວັດຕະລາໂຍ ສຸຂີ ທີຄາຍຸໂກ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສຸຂະປັດຕາ ຈະ ນິສຸຂາ ພະຍາປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ສັດຕາ ນິໂຣທາ ປັດຕາ ຈະ ອະລິຍະສັດຈະ ສັບພະທາ ສັບເພ ເທວາ ອະນຸໂມທັນຕຸ ເມດຕາ ກະລຸນາ ມຸທິຕາ ອຸເບກຂາ ນົບມືຂຶ້ນບາດນີ້ ຕັ້ງໄວ້ ລູກຫຼານໃຫ້ຢູ່ດີມີແຮງ ໃຫ້ມີໂຊກມີໄຊເນາະ ເຮັດຫຍັງທຳຫຍັງໃຫ້ໄດ້ສົມດັ່ງປາດຖະໜາເດີເນາະ ມີອາຍຸຍືນ ໂຕ ໂພທິຍາ ບໍລິສຸດສະມະກະເຣ ປະລາຊິຕະມະນະເຂ ສິເສ ປະທະວິມຸກຂະເຣ ອະພິເສເກ ສັບພະພຸດທານັງ ອາຄັບປະໂຕ ປະໂມທັນຕິ ສຸນາຄະຕັງ ສຸມັງຄະລັງ ສຸຂະມັດຕະໂສ ຈິດຕັງ ສຸຂະໂຕ ສຸໂຂໂຕ ຈະ ສຸຈິດຕັງ ພົມມະຈາຣິສຸ ປະທັກຂິນັງ ກາຍະກັມມັງ ມະໂນກັມມັງ ເຕ ປະທັກຂິນານິ ກັດຕະວາ ນະ ລະພັນຕະເຖ ປະທັກຂິເນຍະ ສາທຸ ຂໍໃຫ້ຍາດໂຍມມີແຕ່ຄວາມສຸກຄວາມຈະເລີນເນາະ ໃຫ້ເພິ່ນຜູກແຂນໃຫ້ນະ ປາດຖະໜາສິ່ງໃດຂໍໃຫ້ໄດ້ສົມນັ້ນເດີ ບັດນີ້ເດີ ໄປທາງໃດກໍໃຫ້ພົບແຕ່ສິ່ງດີໆຕະຫຼອດໄປເນາະ ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເນາະ ຍັງມີໃຜອີກເນາະ ທີ່ມາຕໍ່ຍອດນຳຄະນະກຳມະການເນາະ ຫຼືວ່າມາປະກອບສ່ວນຕື່ມເນາະ ຄ່ານ້ຳຄ່າໄຟ ພໍ່ແມ່ຄູບາອາຈານເນາະ ກໍເຊີນເດີ ເດີ ເອົານ້ຳໄປເທພຸ້ນແຫຼະ ພຸ້ນ ເທຕົ້ນໄມ້ ຫຼືວ່າໃສກໍໄດ້ ປ່າຫຍ້າກໍໄດ້ນະ ວິດໃສ່ ເອົາ ຈົບພິທີບາດນີ້ ທຳບຸນໃຫ້ທາງແມ່ແຕ໋ວເພິ່ນ. ເອົາ ຖືວ່າຕອນນີ້ຫຼັງຈາກທີ່ຄູບາອາຈານເພິ່ນສວດນ້ຳໃຫ້ແລ້ວກະນີ້ແຫຼະ ມາຂໍພອນຕໍ່ບາດນີ້ພີ່ນ້ອງເອີຍ ນີ້ແຫຼະ ມາເດີພີ່ນ້ອງເອີຍ ພໍ່ແມ່ພີ່ນ້ອງ FC ຫຼືວ່າຢູ່ໃສກໍຕາມ ມາໄຫວ້ພະທາດອີຫັງໄດ້ ຢູ່ນະຄອນໄກສອນ ແຂວງສະຫວັນນະເຂດນີ້ແຫຼະ ມາໄດ້ ບຸນຮອດຈອດເຖິງພີ່ນ້ອງເອີຍ ເອົາ ໄປ ຊິພາໄຫວ້ນີ້ ເອົາ ຊັ້ນກໍຊິຂໍຈົບຄລິບໄວ້ກ່ອນພີ່ນ້ອງເອີຍ ໄວ້ພໍ້ກັນຄລິບໜ້າຄລິບໃນພຸ້ນແຫຼະ ບາດນີ້ກໍໄດ້ ພານ້ອງໂອໄຫວ້ກ່ອນບາດນີ້ ເອົາໄປໄຫວ້ຢູ່ໃນກໍໄດ້ເພິ່ນວ່າ ເອົາໄວ້ນີ້ແຫຼະນີ້ ເອົາ ຫາກໍໄດ້ເຂົ້າມາຮອດໄດ້ນີ້ ພຸ້ນແຫຼະ ຂໍໃຫ້ບຸນກຸສົນສູງສ່ຳພີ້ແຫຼະ ພຸ້ນ.